ສະບາຍດີທຸກຄົນ ວັນພັກວັນຜ່ອນ ແລ້ວໄຮ່ແລ້ວນາ ຊອກຢູ່ຫາກິນຕາມທຳມະຊາດ ນີ້ ໄປຊອກຕົວແມ່ ໄປຕາມກັບ ເອົານົກເອົາໜູ ຢູ່ລຽບຫ້ວຍນີ້ ໂອ້ ສຽງນ້ຳໄຫຼທາດໆ ລົບກວນເນາະ ພັກຜ່ອນ ນັ່ງພັກຜ່ອນ 2-3 ນາທີ ມີເລື່ອງມາເລົ່າສູ່ຟັງ ສ້າງບັນຍາກາດເນາະ ຄົນເຮົາ ຍາມໃດກໍເຮົາຕ້ອງມີຄວາມມ່ວນຄວາມຊື່ນ ມີບັນຍາກາດ ຢູ່ບ່ອນໃດກໍຢ່າເນາະ. ພໍ່ເຖົ້າໄປຢາມລູກສາວລູກເຂີຍຢູ່ວຽງຈັນກັບສະຫວັນນະເຂດ ເລື່ອງນີ້ເນາະ ມີພໍ່ເຖົ້າໜຶ່ງ ກໍຄົນບ້ານນອກບ້ານນາແຫຼະ ຫຼັງຈາກແລ້ວໄຮ່ແລ້ວນາແລ້ວ ເຂົາວ່າລູກສາວສອງຄົນນີ້ເນາະ ຜູ້ໜຶ່ງຢູ່ວຽງຈັນ ຜູ້ໜຶ່ງຢູ່ສະຫວັນນະເຂດ ເອົາຜົວຢູ່ພຸ້ນ ກໍ ໂອ້ຍ ເປັນຄົນກະຕັນຍູຮູ້ບຸນຄຸນເນາະ ກໍມີເງິນມີຄຳ ຮັ່ງມີດີໄດ້ ແລ້ວໄຮ່ແລ້ວນາແລ້ວກໍແມ່ນຢາກໃຫ້ພໍ່ໃຫ້ແມ່ໄປຢາມເດ້ ໄປພັກຜ່ອນຢ່ອນໃຈຢູ່ທາງວຽງຈັນນີ້ເນາະ ເຫັນບ່ອນຈະເລີນ ທາງສະຫວັນນະເຂດ ພໍ່ເຖົ້າກໍຊວນແມ່ເຖົ້າແລ້ວບາດນີ້ ແມ່ເຖົ້າວ່າ ໂອ້ ບໍ່ໄປດອກ ໄປວຽງຈັນນະ ຂີ່ລົດໄປແລ້ວເມົາ ໄປບໍ່ໄດ້ ຊິຢູ່ເຮືອນເບິ່ງເປັດເບິ່ງໄກ່ ເບິ່ງງົວເບິ່ງຄວາຍຖ້າ ພໍ່ເຖົ້າຫາກໄປ ພໍ່ເຖົ້າກໍຄິດຮອດລູກຮອດຫຼານ ກໍໄປແລ້ວບາດນີ້ເນາະ ໄປຢູ່ອັນວຽງຈັນ ນຳລູກເຂີຍລູກສາວ ໄປຮອດ ລູກເຂີຍລູກສາວກໍຄົນມີວຽກມີງານເນາະ ລຸກມາກໍໄປວຽກໄປງານ ປະໃຫ້ພໍ່ເຖົ້າຫາກຢູ່ເຮືອນ. ບາດນີ້ລູກເຂີຍນີ້ກໍຄິດວ່າ ໂອ້ ພໍ່ເຖົ້າຫາກຢູ່ນີ້ຜູ້ດຽວນີ້ເຫງົາ ຢູ່ເຮືອນນະເນາະ. ລູກເຂີຍນີ້ກໍຫໍ່ເອົາແຜ່ນຊີດີມາ ເອົາມາເຖິງຖົງເລີຍ ເອົາມາວາງໃຫ້ພໍ່ເຖົ້າວ່າ ອ້າວ ພໍ່ເຖົ້າເອີຍ ຄັນວ່າຢາກເບິ່ງເລື່ອງລະເບິ່ງເດີ ເລືອກເບິ່ງໂລດ. ລູກເຂີຍກໍແນະນຳໃຫ້ແຫຼະເນາະ ວິທີອັນເປີດຫົວເທບຊີດີຫັ້ນນະ ເບິ່ງເລື່ອງຫັ້ນນະ ແນະນຳໃຫ້ແລ້ວ ພໍ່ເຖົ້າກໍເບິ່ງແລ້ວ ພໍ່ເຖົ້າຢູ່ເນາະ ເບິ່ງເລື່ອງນີ້ເລື່ອງໜ້າ ເລືອກເບິ່ງໜ້າປົກນັ້ນ ແຜ່ນຊີດີຫັ້ນ ເບິ່ງໄປເບິ່ງມາແລ້ວ ໂອ້ ໄປຈວບເຊື່ອນກະແສງໜັງໂປ້ຂອງລູກເຂີຍມາເຮີນັ້ນເນາະ ໜັງຝຣັ່ງມື້ໃດ ພໍ່ເຖົ້າກໍຍັດເຂົ້າໄປແລ້ວແມ່ນວ່າ ເຊື່ອຫົວເທບຫັ້ນແມ່ນອອກມາແມ່ນ ໂອ້ ເຟັນກະຈຶກກະຈຶກ. ບາດນີ້ພໍ່ເຖົ້ານີ້ແມ່ນວ່າ ງຳຮອດແມ່ເຖົ້າເຮງເຂົາໄຫຼບາດນີ້ນະ.